ອນນີ້ກຳລັງມຸ່ງໜ້າໄປຍອດຊວງເນາະ. ເສັ້ນທາງໄປມັນຈະບໍ່ແມ່ນແບບນີ້ເດີ ເພາະວ່າອັນນີ້ມັນແມ່ນເສັ້ນທາງຜ່ານເນາະ. ເສັ້ນທາງໄປຫາຍອດຊວງແທ້ມັນຈະເປັນທາງດິນແດງເນາະ. ດຽວສະພາບທາງເປັນແນວໃດ ດຽວເຮົາໄປເບິ່ງການເດີນທາງນຳກັນ. ຖາມເຂົາດິ. ບໍ່ຈື່ ໄປຊື້ ໄປຊື້. ອັນນີ້ຄ້າຍ ອອກໄປຄ້າຍທະຫານ. ເອີ ເອົ້າ ບໍ່ແມ່ນບໍ່? ຍອດຊວງໄປເສັ້ນໃດອ້າຍ? ຍອດ ແມ່ນ ໄປຊື້ເລີຍເນາະ. ຂອບໃຈອ້າຍ ຂອບໃຈ. ທາງຍາກບໍ່? ບໍ່ຍາກເນາະ. ໄປ ລຸຍ. ໂອ້ ເຂົາກຳລັງປູຢາງໃໝ່ບໍ່? ເຮັດທາງໃໝ່ບໍ່? ສົງໄສຄືຊິແມ່ນເຮັດ ສົງໄສຄືຊິແມ່ນເພິ່ນອັນນັ້ນ ກຳລັງຈະປູຢາງເນາະ ກຳລັງຫວ່ານຫີນ ແຕ່ວ່າເຮົາກໍຕ້ອງຄ່ອຍຂີ່ເນາະ ເພາະວ່າຂີ່ນີ້ເປັນອີລຸກຄຸກຄັກ. ໂອ້ ດີເລີຍເສັ້ນທາງ ວ້າວ. ອັນນີ້ມັນວ່າເປັນບ້ານຫຍັງເດ້? ເຮົາບໍ່ແນ່ໃຈວ່າເພິ່ນຈະປູໄປຮອດໃສເນາະ ເສັ້ນທາງນີ້ ອາດຈະມີໝູ່ບ້ານຄົນຢູ່ແຖວນັ້ນ. ໂຊກດີນະ. ແຕ່ກ່ອນເປັນທາງດິນແດງ ໂອ້ ເປັນຂຸມເປັນບໍ່ເບິດລະ ເພິ່ນມາເປັນ ເພິ່ນມາເຮັດທາງໃໝ່ກໍດີເນາະ. ວ້າວ ສຸດທາງຍ່າງແລ້ວ. ໂອ້ ຍັງຢູ່. ບ່ອນນີ້ເປັນຂົວ ເປັນທໍ່ເນາະ. ອໍ ເປັນທໍ່ ຍັງບໍ່ທັນ ໂອ້ຍ ທີ່ດິນກັນ ຄັກບໍ່? ແບບນີ້ ຮະ? ຕ້ອງຫາອາຫານລະຫວ່າງທາງເນາະ. ເອີ ແມ່ນເລີຍ. ຟານບ້ານ ຟານປ່າ. ນີ້ຖືວ່າເສັ້ນທາງໄປຍອດຊວງ ກໍຖືວ່າບິດອັນນັ້ນ ທາງດີຢູ່ເນາະ ກໍຖືວ່າເປັນທາງດິນແດງ ແຕ່ວ່າກໍພໍໄປໄດ້. ຊ້າຍ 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 ຊ້າຍ. ເຮີ ຢຸດກ່ອນ ຢຸດ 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 ຢຸດ. ເວນຕະໄລບາດນີ້ ຮູ້ທາງໄປ ຫຼືວ່າເຮົາຊິແຍກກັນບໍ່? ແບ່ງກັນໄປ. ບໍ່ຈື່ເວີຍ ໜ້າຈະແມ່ນເສັ້ນນີ້ ໜ້າຈະແມ່ນເສັ້ນນີ້ ສັງເກດເສັ້ນທາງເນາະ ຕອນນີ້ຫຼົງທາງແລ້ວ ຕອນນີ້ນະ ເບິ່ງແຜນທີ່ແປັບ. ໄປຕາມທີ່ວ່າ ເນັດບໍ່ມີ ເຈົ້າເອີຍ ໄປທາງນີ້ ໄປທາງດີ ທາງດີ ໄປທາງດີ ນີ້ໆ ໄປທາງນີ້ ທາງນີ້. ໜ້າຈະແມ່ນເສັ້ນນີ້ແຫຼະ ເພາະວ່າມີຄົນທ່ຽວຫຼາຍເນາະ. ໂອ້ ດີແຕ່ຝົນບໍ່ຕົກ. ໂອ້ ທາງເປັນທາງດິນແດງຢູ່ ແຕ່ວ່າກະໄປງ່າຍຢູ່ເນາະ ມັນກະບໍ່ໄດ້ມີຂຸມມີບໍ່ຫຍັງ. ຜູ້ໃດຢາກມາກະມາໄດ້ເດີ ຊ່ວງທີ່ວ່າຝົນຍັງບໍ່ທັນລິນແຮງເນາະ. ເບິ່ງທີມງານຢູ່ຫຼັງ. ບໍ່ຮູ້ວ່າເຮົາມາຮອດໃສແລ້ວຕອນນີ້ ສັນຍານເນັດອີ່ຫຍັງກະບໍ່ມີຈັກຢ່າງເລີຍ. ມັນແມ່ນຢູ່ບໍ່ນີ້ພວກເອົາ? ຂ້າງນີ້ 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 ແນ່ ເຫັນບໍ່? ໂອ້ ໄປກ່ອນບໍ່? ເຮົາໄປກ່ອນ ໄປໄໝ? ເຮົາໄປກ່ອນ. ບ່ອນນີ້ໜ້າຈະເປັນຂຸມເລິກ ບໍ່ຮູ້ວ່າມັນມີຈັກບ່ອນເນາະ. ອະ ລຸຍເຮົາ ແບຣນ ແບຣນ ໂຢ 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 ໂຢ. ໂອ້ ສຸດຍອດ ສຸດຍອດ ຕ້ອງຈັ່ງຊີ້ແມ້ ໂອ້ ເສັ້ນທາງ ໂອ້ຍ ໄດ້ຫາໜໍ່ໄປແກງວະນີ້ ເມືອຊິຫາໜໍ່ມາແກງແລ້ວນີ້ນະ. ແມ່ນຫຍັງຫຳ? ແມ່ນຫຍັງ? ເມື່ອກີ້ກໍບໍ່ໄດ້ຜ່ານຂຸມມາເນາະ ທາງເຮົາບໍ່ເຄີຍມາ ກໍເລີຍວ່າໂຕນບວກທີ່ເລິກແດ່ ແຕ່ວ່າກໍຜ່ານມາໄດ້ເນາະ ບວກສ່ຳນີ້. ລຸຍຕໍ່. ເດ້ ຮອດແລ້ວ ໂຢ ຮອດແລ້ວ ຮອດແລ້ວ. ານເຂົ້າເລີຍ ເດ້ ຫ້ອຍລະມາເມື່ອກີ້ນີ້. ເອົາແລ້ວ ບັດນີ້ເອົາແລ້ວ. ອ້າຍ ພາຍາກບໍ່? ບໍ່ ບໍ່ຍາກ ທ່ຽວຊຸມື້. ເປັນທັນຕາເນາະ. ບໍ່ຍາກນ້ອງ ບໍ່ຍາກ ອ້າຍທ່ຽວຊຸມື້. ໂອ້ ຍັງບໍ່ທັນສຸດຄວາມຢູ່. ໄປ. ໂອ້ ໂອ້ ແຕກລະ. ດຽວ ດຽວ ດຽວ. ດຽວເດ້ ຖ້າເບິ່ງລະມາກ່ອນ ລາວຊິໄປທາງໃດ. ທາງມັນຍາກເວີຍ. ທາງບໍ່ຍາກ ເປັນທັນຕາເນາະ. ທາງຍາກບໍ່ ບໍ່ ທາງບໍ່ຍາກດອກ. ຕອນນີ້ກຳລັງເບິ່ງວ່າເສັ້ນທາງມັນຊິໄປເບື້ອງໃດເນາະ. ໂອ້ ລາວລຸຍເລີຍ ເບິ່ງ ເບິ່ງ ເບິ່ງກ່ອນ. ມາຫຼີກທາງເພິ່ນກ່ອນນະ ຫຼີກທາງເພິ່ນເດ້. ໂອ້ ໄປ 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 ໄປກັບລາວນີ້ແຫຼະ ມັນບໍ່ລົງດອກ. ໄປເລີຍແມ່ ລົດຮຸນໄດໄປຊຸມື້ນະ ນີ້ຍັງສູງກວ່າລົດຮຸນໄດນະ ໄປຢູ່ໃຈເລີຍ. ແມ່ນນະ. ໄປໄດ້ບໍ່? ຈຸດນ້ອງລະບໍ່ເຄີຍມາເດ້. ທາງຍ່າງມີແຕ່ບ່ອນນີ້ຕິ ຍັງມີບໍ່? ຍັງມີ ແຕ່ມັນບໍ່ທໍ່ບ່ອນນີ້ແລ້ວດອກ. ໄປແລ້ວຄັນໜຶ່ງ ວິດແລ້ວຄັນໜຶ່ງ. ເອົາໄປ ຄັນຕໍ່ໄປ. ເອົາ ມາເອົາກ້ອງໄປຖ່າຍນີ້ລະ. ຂອງເຈົ້ານີ້ມັນປຽກເບິດເດ້ນີ້. ໂອ້ ນີ້ຈະຫາໃຄ. ລາຍຕໍ່ໄປ PCX PCX ຂາວ ໄປກ່ອນເປັນອາຈານ. ໄປກ່ອນເປັນອາຈານ. ປາຊິລອດຢູ່ບໍ່ເຄື່ອງນີ້? ເອົາເຄື່ອງໄປໄວ້ກ່ອນ ເອົາເຄື່ອງໄປໄວ້ກ່ອນ. ເຮົາປ່ຽນແຜນເນາະ ເຮົາຊິເມືອ. ເອົາເດີ ເອົາເດີ. ໂອ້ ຈຳເລີຍ ເອົາເຄື່ອງອອກ. ຕົວນີ້ປ່ຽນແຜນ ເອົາເຄື່ອງມາເນາະ. ເອົ້າ ຊິຍ່າງແລ້ວປະລົດໄວ້ຫັ້ນເອົາຫວາ? ແມ່ນແຫຼະ. ເອີ ໂອ້ ເປັນຄວາມຄິດທີ່ດີ. ຕອນນີ້ເຮົາແບບເຈີແບບ ໂອ້ ສຸດໂຫດ. ແມ່ນລະ ມັນຈະຍາກແຕ່ບ່ອນດຽວເດ້ທຸກຄົນ. ບໍ່ຍາກດອກ ບໍ່ຍາກ ອ້າຍທ່ຽວຊຸມື້. ເມື່ອກີ້ນີ້ ບອກແລ້ວວ່າຢ່າມາ ຢ່າມາ ກໍພາກັນມາ. ທາງຍາກບໍ່? ໄປຊິຊື້ຂອງຂາຍໃຫ້. ຮະ? ຢ່າຫວາ. ເລກຄອດແລ້ວນີ້. ໂອ້ ສູງກວ່ານີ້ກໍໄດ້ແລ້ວເນາະ. ມານີ້ແຫຼະດອນ ມານີ້ແຫຼະດີແລ້ວ. ປັ່ນອອກເລີຍທີດຽວ. ລອງແມ ລອງແມ. ເອົາ. ບໍ່ເປື້ອນ ເຫັນບໍ່ ບໍ່ມີເປື້ອນ ເອົາ. ໂຕໄດ້ບໍ່? ໄປເລັ່ງແຮງ ມັນແຮງອັນນັ້ນ. ຄ່ອຍໆມາເອົາ ຄ່ອຍໆຂີ່. ກົດເລກຄອດຈະມາໃສ່. ກໍເລກຄອດລະຕົວະ. ເອີ ແມ່ນແຫຼະ. ເສັ້ນທາງຍາກບໍ່ອ້າຍ? ບໍ່ ບໍ່ຍາກ ອ້າຍທ່ຽວຊຸມື້. ເຮັດ ໂອ້ ໂອ້ ຄັນສຸດທ້າຍຈະໜັກເວີຍ ຄັນສຸດທ້າຍ. ເອີ ຢາກໂຫດກວ່າໝູ່ເວີຍ. ຄັນສຸດທ້າຍເປັນດັອກເຕີ. ໄປ ລຸຍຕໍ່. ຫວັງວ່າຊິບໍ່ຍາກອີກເນາະ. ໂຕນັ້ນວ່າທາງບໍ່ຍາກ ທ່ຽວຊຸມື້ ແລ້ວວ່າໂຕນີ້ວ່າ ເອີ ມັນຍາກແຕ່ແຖວນີ້ແຫຼະ ໄປທາງໜ້າແຮງໜັກ. ບໍ່ຍາກ ອ້າຍທ່ຽວຊຸມື້. ບ່ອນນີ້ ຕົວະ ເຂົາຖ່າຍຣີວິວນະ. ແມ່ນໆ ບ່ອນນີ້ແຫຼະ. ຮອດຈົນໄດ້ ຮອດຈົນໄດ້. ໂອ້ ຈະແຊບຽກຊິ. ຮອດແລ້ວຫວານີ້? ຮອດແລ້ວ ຮອດແລ້ວ. ໃກ້ຊິຮອດແລ້ວ ໃກ້ຊິຮອດ. ເອົາເລີຍ ປິດກ່ອນເລີຍ. ພໍດີເລີຍ ພໍດີເລີຍ. ພໍດີຕຳຫຸ່ງເລີຍ. ເຮົາໄປເບິ່ງຜູ້ສາວກ່ອນເດີ. ດຽວເພິ່ນໄປຖາມ ກໍເພິ່ນມາຮອດດົນແລ້ວ. ອັນນີ້ແຫຼະ ເປື້ອນແທ້. ມັນມີພວກອັນໃຫຍ່ໆນະ. ແມ່ນແຫຼະ. ເຈົ້າກໍຜ່ານມາຫວາ? ແມ່ນ. ລົດພວກເຈົ້າກໍບໍ່ເປື້ອນ. ແມ່ນນະ ເຈົ້າກໍບໍ່ເປື້ອນ. ເອົາມາທາງໃດ? ມາທາງ ມາທາງດຽວກັນຫັ້ນແຫຼະ. ບໍ່ ລົດພວກຂ້ອຍແຫຼະ. ນີ້ລົດຂ້ອຍບໍ່ເຫັນຫວາ? ກິ່ນຫອມ ກິ່ນຫອມຈົນເຂົ້າກ້ອງເລີຍ. ປິກນິກ ປິກນິກ. ມື້ແລງຊິໄປອັນຕໍ່ຫວາ? ບໍ່ໄດ້ໄປອ່າງຫວາ? ຢາກໄປຢູ່ໃດ໋. ແມ່ນບໍ່? ບໍ່ອ່າງກໍໄດ້. ອັນນີ້ວ່າກິນເຂົ້າແລ້ວ ອ່າງນ້ຳຊວງ. ອັນນີ້ມີແຜນຊິມາໂອເວີໄນຢູ່ນີ້ຫວາ? ໄປພຸ້ນ ໄປອ່າງ ມານອນຢູ່ອັນນີ້. ອັນນີ້ມາອັນນັ້ນ ປິກນິກຊື່ໆ. ພໍດີເລີຍ ພໍດີເລີຍ. 2 ໂມງລະ. ດຽວພວກເຈົ້າຕັ້ງວົງແລ້ວ ເຂົາຈະເອົາໂທລະສັບໄປຖ່າຍ. ພໍດີເລີຍເນາະ 12 ໂມງ. ແມ່ເບິ່ງເດີ ເຄື່ອງເຮົາຈະໄດ້ຫຼາຍ. ນີ້ທີມງານນີ້ເພິ່ນມາກ່ອນເນາະ ມາກິນເຂົ້າປ່າຄືກັນກັບເຮົາ. ນີ້ແຜນມາກິນເຂົ້າຊອຍຢູ່ນີ້ ແລ້ວກະຕອນແລງກະໄປຕັ້ງແຄມຢູ່ພຸ້ນເນາະ. ໂອ້ ບັນຍາກາດແບບສົດຊື່ນຂະໜາດ. ທາງລົງໄປຕາດ ຈັກລົງເບື້ອງໃດເນາະ. ອັນນີ້ກໍມາກິນເຂົ້າປ່າປິກນິກເນາະ ປິກນິກກິນເຂົ້າປ່າຢູ່ທີ່ຍອດຊວງ ວ່າຊັ້ນຊະ. ມື້ແລງເຮົາກໍໄປນອນຢູ່ອ່າງນ້ຳຊວງເນາະ. ບັນຍາກາດເປັນ ບັນຍາກາດເຢັນດີ. ທາງນີ້ກໍແກ້ເສື້ອເນາະ ເພິ່ນຊິຫຼິ້ນນ້ຳວ່າຊັ້ນຊະ ມາຮອດແລ້ວກໍຕ້ອງຫຼິ້ນນ້ຳເນາະ. ຕອນນີ້ມາຮອດແລ້ວ ຕ້ອງໄດ້ອາບນ້ຳ. ເປັນຈັ່ງໃດ ຣີວິວເສັ້ນທາງ ທາງຍາກບໍ່? ຖືວ່າມ່ວນ ເປັນນັກຜະຈົນໄພໄດ້ເລີຍ. ແບບນີ້ແຫຼະ ຄັນທາງດີຫຼາຍກໍຈະບໍ່ມ່ວນ. ແມ່ນແຫຼະ ເວລາເຮົາຂີ່ລົດມາ ຖືກຕ້ອງທີ່ສຸດເນາະ. ຄັນມັນດີ ຄັນຢາກໃຫ້ດີທີ່ສຸດກໍຕ້ອງມີຜູ້ສາວຊ້ອນທ້າຍ. ເອົາເຂົາລົງນ້ຳນຳແມ່ນບໍ່? ຕົມລົງຕົມ ອາລົມ ເອົາເຂົາເຈົ້າລົງບວກແລ້ວ. ໂອ້ຍ ຈັ່ງໃດໄຊ ຮອດນີ້ ຈຸດກ່ອນເປັນຈັ່ງໃດ? ໂອເຄກ່ອນຢູ່. ໂອເຄຢູ່ນະ. ທາງສະບາຍ ສະບາຍ. ປູຢາງມາ ເຄິ່ງໜຶ່ງ ປູຢາງມາເຄິ່ງໜຶ່ງ. ຕອນນີ້ກະພໍດີ 12 ໂມງເຄິ່ງ ເຮົາຊິກິນເຂົ້າຢູ່ນີ້ແຫຼະ ກະກິນລົມຊົມວິວຈັກໜ່ອຍ ແລ້ວກະຊິໄປເບິ່ງນ້ຳຕົກຢູ່ຍອດຊວງນີ້ ແລ້ວກະຊິອອກໄປອ່າງນ້ຳຊວງເນາະ ໄປໃຫ້ທັນຕາເວັນຕົກດິນນະ. ຈັນຈຸນ ມາຣີວິວເບິ່ງດູ. ເຫັນຂາຕັ້ງກ້ອງ ຂາຕັ້ງກ້ອງເຈົ້າຢູ່ໃສ? ສະຫຼຸບຄືວ່າໂອເຄເນາະ ໃຜມັກການເດີນທາງແບບຜະຈົນໄພກະແນະນຳເລີຍ. ຕັ້ງວົງກິນເຂົ້າເບິ່ງ. ໂອ້ ກະຖ້າໄດ້ໂຕຜູ້ດຽວຕົວະ. ໂອ້ ຂໍໂທດ ຂໍໂທດ. ຄົນເບິດບ້ານຖ້າຄົນຄົນດຽວ. ຂໍໂທດໄດ້ບໍ່? ແມ່ນຢູ່ບໍ່? ຕີດອກ. ໂອ້ຍ ເດີນມາແຕ້ມ ຣີວິວ ຣີວິວ. ອັນນີ້ຕັດຫຍັງວະ? ຮະ? ຕັດຫຍັງ? ອັນນີ້ຍອດ ຍອດ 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 ຍອດຊວງເດີ ເດີ. ຍອດເສດແມ່ນໝາ ຍອດປາແມ່ນແອນ ຍອດນ້ຳແມ່ນຍອດຊວງ. ຍອດຊວງ. ຮະ? ຣີວິວໄໝ ຣີວິວໄໝ? ເຂີຍໄທໃຕ້. ເຂີຍຍອດຊວງເດ້ນີ້ ມັນຢູ່ໄກເລີຍ. ຣີວິວມາ ຣີວິວມາ. ມາຫາກົບຫາຂຽດກິນຢູ່ແຖວນີ້ ຢູ່ຫຍັງເກາະ ຍອດນ້ຳຊວງ. ເພິ່ນວ່າຢູ່ໃຕ້ບໍ່ມີແບບນີ້ນະ ເພິ່ນວ່າເດ້ ກະເລີຍຂຶ້ນມາວຽງ ມານ້ຳຊວງພີ້. ກົບຂຽດຢູ່ສູງນີ້ ເພິ່ນວ່າເປັນຕາແຊບຫຼາຍ. ໂອເຄເນາະ ໄປ ຕີເສິກຕີເສືອ ກິນເຂົ້າຕົວະ. ມາເດີ ກິນເຂົ້ານຳກັນເດີ. ມື້ນີ້ມີປີ້ງປາ ແລ້ວກະຊີ້ນໝົດແລ້ວ ຍັງເຫຼືອແຕ່ແຈ່ວ. ອັນນີ້ຄວາຍມັນກໍກິນອັນນ່າ ກິນເຂົ້າ ກິນເຂົ້າເປັນໃຊ່ວະ? ກໍດຽວວ່າມັນກິນເປັນແຕ່ເຟືອງແມ່ນວະ? ເຟືອງຫຍັງ? ເຂົາກໍໃຫ້ຄົນກິນເຟືອງ ມຶງກໍເປັນຄົນກິນ. ຄວາຍເອີຍເນາະ. ເຟືອງຫາຍາກເລີຍ. ຄວາຍ ເຂົາເລີຍກິນເຂົ້າ. ມັນຍັງ ຄວາຍ ມຶງຫັ້ນແຫຼະ. ແຕ່ບັນຍາກາດຄືຢູ່ຫັ້ນເນາະ. ອັນນັ້ນຫົວຫຍັງເກາະ ຫ້ວຍຫຍັງເຮົາກິນຢູ່ແຖວໄຊສົມບູນເຮົາ? ຫ້ວຍຊີ ຫ້ວຍຊີເນາະ. ບັນຍາກາດຢ່າງດີ. ມື້ນີ້ຫວັງວ່າຊິບິນໂດຣນນີ້ ຫວັງວ່າຝົນຄືຊິບໍ່ຕົກ. ແມ່ໄປໄຊສົມບູນບໍ່ໄດ້ ກາງໂດຣນເອົາບໍ່ໄດ້ ຝົນຕົກບໍ່ໄດ້.